ກະສະບາຍດີທຸກຄົນເນາະ, ຄລິບນີ້ເຮົາຊິພາມາຖອນເງິນຈາກແອັບ ShopBack ນີ້ເນາະທຸກຄົນເນາະ, ເຂົາເອີ້ນແອັບ ShopBack ແມ່ນບໍ່? ShopBack ນີ້ກໍຄືເປັນແອັບທີ່ແບບວ່າ ເຮົາຊື້ສິນຄ້າແບບ ອັນນີ້ເໝາະສຳລັບຄົນທີ່ແບບມັກຊັອບເນາະທຸກຄົນເນາະ, ມັກຊັອບຜ່ານອອນລາຍເນາະທຸກຄົນ, ບໍ່ວ່າຊິເປັນ Shopee Lazada ເນາະ TikTok ອີ່ຫຍັງຫຼາຍໆ ເປັນພວກຮ້ານຄ້າທຸກນີ້ເນາະ, ພວກຈອງໂຮງແຮມນີ້ກໍໄດ້ ກະສາມາດ ພວກທີ່ແບບມັກຊັອບຫັ້ນນະທຸກຄົນເນາະ ສາມາດໃຊ້ໄດ້ເນາະທຸກຄົນເນາະ ນີ້ເນາະ. Lotus ກໍຄືກັນເນາະທຸກຄົນເນາະ, Lotus ກໍໄດ້ Watsons Watsons ມີໝົດທຸກອັນ ທຸກຮ້ານຄ້າເລີຍເນາະທຸກຄົນເນາະ ນີ້ເນາະ. ເກືອບທຸກຮ້ານຄ້າເລີຍນະເນາະ, ຮ້ານຄ້າດັງໆຫັ້ນເນາະ, ເຊເວັ່ນກໍມີເນາະທຸກຄົນເນາະ. ຖ້າເຮົາຊື້ໄປ ເພິ່ນຊິໃຫ້ເງິນເຮົາຄືນມາເນາະທຸກຄົນເນາະ, ເຂົາເອີ້ນວ່າ ShopBack ເນາະທຸກຄົນເນາະ. ສຳລັບໃຜທີ່ຕ້ອງການຢາກຈະໄດ້ເງິນຄືນເນາະ ຈາກການສັ່ງຊື້ສິນຄ້າອອນລາຍຫັ້ນແຫຼະທຸກຄົນເນາະ, ຕ້ອງໃຊ້ ShopBack ຂຶ້ນມາເນາະທຸກຄົນເນາະ. ອັນນີ້ໄດ້ສະເພາະຄົນທີ່ມີບັນຊີ TrueMoney Wallet ເນາະທຸກຄົນເນາະ, ຫຼືວ່າບັນຊີທະນາຄານຂອງໄທກໍໄດ້ເນາະທຸກຄົນເນາະ, ແຕ່ຖ້າບໍ່ມີກໍເປັນບັນຊີ TrueMoney Wallet ເນາະທຸກຄົນເນາະ, ສາມາດເຮັດໄດ້ຄືກັນເນາະທຸກຄົນເນາະ. ອັນນີ້ເນາະ ShopBack ນີ້ເນາະ, ນີ້ເນາະ ເຮົາກໍມາເບິ່ງກັນເນາະ. ຕອນນີ້ເຮົາກໍບໍ່ໄດ້ຫຼວງໄດ້ຫຼາຍດອກເນາະທຸກຄົນເນາະ, ໄດ້ 16 ບາດ ເອີຍ 13 ບາດເນາະ, ຊິຖອນໄດ້ 13 ບາດເນາະ, ເພິ່ນກໍອະນຸມັດແຕ່ລະມື້ແຕ່ລະອັນນັ້ນເນາະ. ເຮົາມາເບິ່ງທຸລະກຳການຊື້ສິນຄ້າເນາະທຸກຄົນ. ສ່ວນຫຼາຍຂ້ອຍຊິມັກຊື້ສິນຄ້າຜ່ານ Lazada ເນາະທຸກຄົນ ນີ້ເນາະ, ນີ້ເນາະ ກໍຈະມີປະມານນີ້ເນາະ 0.11 ບາດ ຫຍັງປະມານນີ້ ເຮົາໄດ້ຄືນນະທຸກຄົນເນາະ 1 ບາດນີ້ເນາະ. ຖ້າຫຼາຍໆ ຖ້າລາຄາຫຼາຍໆ ເຮົາກໍຊິໄດ້ຫຼາຍຂຶ້ນໜ້ອຍໜຶ່ງເນາະທຸກຄົນເນາະ. ຢ່າປະໝາດເງິນໜ້ອຍເດີທຸກຄົນເນາະ, ເຖິງແມ່ນຊິໄດ້ໜ້ອຍກະລວມກັນເຂົ້າເປັນ ອັນນີ້ຂ້ອຍໃຊ້ມານີ້ໄດ້ຮອດ 4-5 ເດືອນເນາະທຸກຄົນເນາະ. ແຕ່ກໍບໍ່ໄດ້ຄ່ອຍຊື້ເນາະທຸກຄົນ, ບໍ່ໄດ້ຄ່ອຍຊື້ຫຼາຍຂະໜາດນັ້ນເນາະ, ບໍ່ໄດ້ຊື້ທຸກມື້ເນາະທຸກຄົນເນາະ ນີ້ເນາະ. ໂອເຄທຸກຄົນເນາະ, ເຮົາກໍມາເບິ່ງເນາະທຸກຄົນເນາະ. ນີ້ ອັນນີ້ທຸລະກຳຂອງຂ້ອຍເນາະທຸກຄົນ. ເຮົາຊິມາຖອນເນາະທຸກຄົນເນາະ, ເຮົາກົດຖອນເລີຍເນາະ. ພໍເຮົາມາໜ້າທີ່ວ່າບັນຊີນີ້ເນາະທຸກຄົນເນາະ, ກໍຊິເຫັນເງິນໂຊຂຶ້ນວ່າເຮົາຖອນໄດ້. ສາມາດຖອນຂັ້ນຕ່ຳກໍຄື 10 ບາດເນາະທຸກຄົນເນາະ. ອັນນີ້ສຳລັບຂ້ອຍ ຂ້ອຍຜູກບັນຊີ TrueMoney Wallet ຂ້ອຍໄປແລ້ວລຽບຮ້ອຍເນາະທຸກຄົນເນາະ. ຂ້ອຍຊິຖອນ 13 ບາດ ລອງເບິ່ງເນາະທຸກຄົນເນາະ, ເພາະວ່າມີເງິນທີ່ສາມາດຖອນໄດ້ 13 ບາດ 13.54 ບາດ. ໂອເຄ ຖອນໝົດເລີຍເນາະທຸກຄົນ. ກົດຄຳວ່າຖອນເລີຍເນາະທຸກຄົນເນາະ. ມັນຈະມີຄ່າທຳນຽມຢູ່ບໍ່ນີ້? ໃສ່ຈຳນວນເງິນທີ່ຕ້ອງການຖອນ, ຄ່າທຳນຽມ 5 ບາດ ຈະຖືກຫັກຈາກຈຳນວນເງິນຕັ້ງແຕ່ ໂອ້ຍ ຖືກຫັກອີກທຸກຄົນ. ເບິ່ງ ເຮົາລອງຖອນລອງເບິ່ງຊິໄດ້ບໍ່ເນາະ. ຖືກຫັກ 5 ບາດກໍຊ່າງເນາະ, ເພາະວ່າເຮົາຢາກເຮັດວິດີໂອເນາະທຸກຄົນເນາະ. ກົດຖອນເລີຍເນາະ. ຢືນຢັນ ວິທີຢືນຢັນ ໂອເຄ ຢືນຢັນດ້ວຍ. ລາວໄດ້ຮັບຄຳຂໍຖອນເງິນແລ້ວ, ຄຸນຈະໄດ້ຮັບເງິນເຂົ້າບັນຊີກະເປົາອີເລັກໂທນິກພາຍໃນ 10 ວັນທຳການ, ໂປດລໍອີເມວຂອງຄຸນ. 10 ມື້ພຸ້ນຕິຈັ່ງໄດ້. ໂອເຄທຸກຄົນເນາະ, ເຮົາກໍມາເບິ່ງກັນເນາະ ວ່າຊິໄດ້ຫຼືບໍ່ໄດ້ເນາະ. ກໍລໍທຳການ 10 ມື້ພຸ້ນເນາະ, ຊິປະມານວັນທີ 10 ເນາະທຸກຄົນເນາະ. ວັນທີ 10 ເດືອນ 9 ເນາະ ເຮົາຊິໄດ້. ຕອນນີ້ກໍວັນທີເທົ່າໃດ? ວັນທີ 31 ເດືອນສິງຫາເນາະທຸກຄົນເນາະ. ໂອເຄ ກໍວິທີການຖອນກໍເປັນປະມານນີ້ທຸກຄົນເນາະ. ສຳລັບໃຜເນາະທຸກຄົນເນາະ ທີ່ແບບຍັງບໍ່ມີແອັບເນາະທຸກຄົນເນາະ, ສາມາດກົດລິງເຂົ້າໄປໄດ້ເລີຍທີ່ ດ້ານລຸ່ມນີ້ເນາະທຸກຄົນເນາະ. ເອົ້າ ບໍ່ແມ່ນເຂົ້າແລ້ວບໍ່ທຸກຄົນ? ໂອ້ ເຂົ້າແລ້ວທຸກຄົນເນາະ. ນີ້ເນາະ 13 ບາດເຂົ້າແລ້ວເນາະ, ຍັງບໍ່ຮອດ 10 ມື້ຊ້ຳເນາະທຸກຄົນເນາະ. ເຂົ້າພາຍໃນ 2 ນາທີເລີຍເນາະທຸກຄົນເນາະ. ນີ້ເນາະ ເງິນເຂົ້າແລ້ວເນາະ. ນີ້ເນາະ ມາເບິ່ງເງິນເຮົາທີ່ແບບ ຫຍັງເກາະເຂົາເອີ້ນ ມາເບິ່ງໜ້າທີ່ວ່າເຮົາຖອນ ມັນກໍເຫຼືອແຕ່ 0 ບາດນີ້ ແຕ່ກີ້ເຫຼືອ 13. ໂອ້ ໄດ້ແທ້ໄດ້ຈິງເນາະທຸກຄົນເນາະ ແອັບນີ້ເນາະ ແອັບ SwapBack ເນາະທຸກຄົນເນາະ. ໃຜທີ່ບໍ່ມີລິງເນາະທຸກຄົນເນາະ ສາມາດກົດລິງທີ່ດ້ານລ່າງນີ້ເນາະ ດ້ານໃຕ້ຄລິບ ດ້ານລ່າງໃຕ້ຄລິບນີ້ໄດ້ເລີຍເນາະທຸກຄົນເນາະ. ເຮົາຈະນຳພາທ່ານທຸກຄົນພາມາຫາເງິນໃນວິດີໂອ ໃນການຊື້ສິນຄ້າເນາະທຸກຄົນເນາະ ບໍ່ແມ່ນວິດີໂອເນາະ. ຈັ່ງໃດກໍຕາມເນາະທຸກຄົນ ຝາກກົດໄລ ກົດ Subscribe ຕິດຕາມເດີ. ສະບາຍດີ.